ສະບາຍດີທ່ານຜູ້ຊົມ, ພົບພໍ້ກັນເປັນປະຈຳກັບລາຍການເມຕາວາຣາຍຕີ້ ສຸຂະພາບດີ 24 ຊົ່ວໂມງ ກັບຜະລິດຕະພັນເມຕາເນາະ, ຊຶ່ງວ່າພວກເຮົາທັງສອງຄົນຈະມາຮັບໜ້າທີ່ດຳເນີນລາຍການ, ຊຶ່ງວ່າຈະນຳເອົາສາລະໜ້າຮູ້ກ່ຽວກັບບັນຫາເລື່ອງສຸຂະພາບນີ້ແຫຼະທ່ານຜູ້ຊົມ, ພ້ອມດ້ວຍຕົວຊ່ວຍດີໆ. ສ່ວນວ່າຈະເປັນຕົວຊ່ວຍແນວໃດ ກະຕິດຕາມກັນໄດ້ໃນລາຍການຂອງເຮົານີ້ແຫຼະເນາະ. ມື້ນີ້ພວກເຮົາຈະມາລົມກັນ ໂດຍສະເພາະກໍຄືພະຍາດນີ້ເລີຍ. ຖ້າຫາກວ່າທ່ານມີອາການຕ່າງໆເນາະ, ບໍ່ວ່າຈະເປັນເວລາທີ່ເຮົາແນມໄປ, ເວລາທີ່ເຮົາໃຊ້ສາຍຕາ ມັນຈະມີແສງແມບໆ ແມບໆ ແບບນີ້. ເຈົ້າ. ກໍຄືມັນແມ່ນລະ, ແມ່ນພະຍາດໂຕນີ້ເລີຍ, ກໍຄືພະຍາດວຸ້ນໃນຕາເສື່ອມ. ເຈົ້າ. ເນາະ, ເນື່ອງຈາກວ່າພວກເຮົາກໍໄດ້ມີກໍລະນີທີ່ວ່າຜູ້ປ່ວຍເພິ່ນໄດ້ໂທເຂົ້າມາສອບຖາມກ່ຽວກັບພະຍາດໂຕນີ້ນີ້ແຫຼະເນາະ, ພະຍາດວຸ້ນໃນຕາເສື່ອມ. ຊຶ່ງມື້ນີ້ພວກເຮົາກໍຢາກໃຫ້ອ້າຍນັດຊີ້ແຈງຕື່ມກ່ຽວກັບພະຍາດວຸ້ນໃນຕາເສື່ອມວ່າສາເຫດມັນມາຈາກໃສ, ມັນມີອາການນອກເໜືອຈາກທີ່ວ່າມີຟ້າເຫຼື້ອມຟ້າແມບໃນຕາບໍ່ ເຈົ້າ ເວລາທີ່ເຮົາແນມເບິ່ງ. ກໍເລີຍຢາກໃຫ້ອ້າຍນັດຊີ້ແຈງກັບທ່ານຜູ້ຊົມກັນເລີຍເນາະ. ເຈົ້າ. ສຳລັບພະຍາດວຸ້ນໃນຕາເສື່ອມເນາະ, ບາງທ່ານບາງຄົນກໍອາດຊິບໍ່ຮູ້ຫັ້ນນະວ່າ ເອີຍ ຕາເຮົາມັນກໍມີວຸ້ນຢູ່ບໍ່ຫັ້ນນະ. ກໍຄືວ່າໃນໜ່ວຍຕາເຮົານີ້ເນາະ, ໜ່ວຍຕາເຮົາມັນຊິເປັນກົມໆເນາະ. ເຈົ້າ. ທາງໃນໜ່ວຍຕານີ້ມັນຊິມີ ມັນກົມໆ ຢູ່ໃນນີ້ມັນຊິເປັນນ້ຳ ເປັນນ້ຳເປັນວຸ້ນ ເຂົາຈັ່ງວ່າເອີ້ນວ່າວຸ້ນໃນຕານະ. ບາດນີ້ອາການຂອງວຸ້ນໃນຕາເສື່ອມກໍຄືວ່າ ສ່ວນຫຼາຍຊິເກີດຂຶ້ນກັບຄົນສູງອາຍຸແລ້ວ. ເຈົ້າ. ຄົນໜຸ່ມຄົນສາວຊິບໍ່ເປັນ ເພາະວ່າເວລາເຮົາໃຊ້ງານໄປດົນແລ້ວນີ້ ນ້ຳວຸ້ນໃນຕາຕົງນີ້ມັນຊິລົດລົງ ມັນຊິໜ້ອຍລົງ ເວົ້າງ່າຍໆ. ເຈົ້າ. ພໍມັນໜ້ອຍລົງເນຍເນາະ, ພໍມັນໜ້ອຍລົງປຸບ ນ້ຳໃນຕາມັນໜ້ອຍລົງ ມັນກໍຊິເຮັດໃຫ້ເປືອກຂອງໜ່ວຍຕາເຮົານີ້ ມັນຫຼຸດ ມັນລ່ອນ ຫຼືມັນລົດລົງຫັ້ນນະ. ເຈົ້າ. ມັນລົດລົງ ພໍມັນລົດລົງນີ້ ມັນກໍຊິມີອາການຂອງຕົງທີ່ວ່າມັນຫຼຸດ ມັນລ່ອນອອກນີ້ ມັນລອກລົງມານີ້ ເພາະວ່ານ້ຳວຸ້ນມັນໜ້ອຍລົງນີ້ ຕົງນັ້ນນີ້ມັນຊິເຮັດໃຫ້ເປັນຄ້າຍໆວ່າຟ້າແມບ ຕົງທີ່ມັນເປັນ ເປັນແມບໆໆໆ ນັ້ນລະຄືອາການຂອງວຸ້ນໃນຕາເສື່ອມ. ເຈົ້າ. ເພາະສະນັ້ນ ທ່ານຜູ້ຊົມທ່ານໃດຖ້າມີອາການແນວນີ້ເນາະ ນັ້ນຄືເປັນອາການຂອງວຸ້ນໃນຕາເສື່ອມ. ເຈົ້າ. ເນາະ ຫຼືຫາລາງເທື່ອເຮົານອນ ເຮົາຫຼັບຕາຊິເປັນແມບໆ ແມບໆ ຢູ່ຊີ້. ອໍ. ຜູ້ລາງຄົນກໍອາດຊິເປັນຄືຈັ່ງໃຍແມງມຸມ ເປັນຄືຈັ່ງໃຍແມງມຸມ ເປັນຂາຄືຈັ່ງໂຕແມງມຸມກໍມີ. ຜູ້ເຖົ້າລາງຄົນວ່າເນາະ ເພາະວ່າຜູ້ລາງຄົນນີ້ເປັນເບົາຫວານປຸບ ກໍເບົາຫວານຂຶ້ນຕາ ບາງຄົນກໍເປັນຂາ ເປັນໃຍແມງມຸມອອກມາ ຈັ່ງຊີ້ເນາະ. ເພາະສະນັ້ນຄືວ່າກໍມີບັນຫາກ່ຽວກັບສາຍຕາ ດວງຕານັ້ນນະ. ເພາະສະນັ້ນ ພໍມີບັນຫາຈັ່ງຊີ້ແລ້ວນີ້ ບາງຄົນນີ້ກໍຊິເປັນຄ້າຍໆເປັນຂີ້ເຫຍື້ອເນາະ ເປັນຈຸດດຳໆ ລອຍໄປລອຍມາຈັ່ງຊີ້ ເອົາມືມາຖູໆໆ ຄິດວ່າເປັນຂີ້ເຫຍື້ອກໍບໍ່ອອກ. ເຈົ້າ. ນັ້ນກໍຄືເປັນອາການຂອງວຸ້ນໃນຕາເສື່ອມຄືກັນ. ມັນຊິສະແດງອາການອອກມາຫຼາຍຢ່າງ. ເພາະສະນັ້ນກໍຄືວ່າ ຖ້າເກີດວ່າມີບັນຫາແບບນັ້ນ ກໍຄືວ່າຕອນນີ້ນີ້ ເຮົາກໍບໍ່ຕ້ອງເປັນຫ່ວງດອກ. ເຈົ້າ. ແລ້ວກໍບໍ່ຕ້ອງໄປເສຍເງິນໄປປິ່ນໄປປົວ ຄືຈັ່ງຫຼາຍໆທ່ານຫຼາຍໆຄົນທີ່ເປັນ ແລ້ວກໍທີ່ມາເຈີກັບຜະລິດຕະພັນເມຕາເຊັນແທັກ. ເຈົ້າ. ໂຕນີ້ຊິໄປຊ່ອຍເຕີມເຕັມເຮັດໃຫ້ວຸ້ນໃນຕາເຈົ້ານີ້ເນາະ ເຕີມໃສ່ວິຕາມິນເຂົ້າໄປ ໃສ່ສານອາຫານເຂົ້າໄປ. ອໍ. ນ້ຳວຸ້ນໃນຕາເຈົ້າກໍຊິເຕັມຄືເກົ່າ. ເຈົ້າ. ອາການກໍຊິດີຂຶ້ນ. ນີ້ຄືເປັນຜະລິດຕະພັນເມຕາເຊັນແທັກ ຈັ່ງທີ່ບອກ. ເຈົ້າ. ເຈົ້າ. ຄືຕານີ້ຜູ້ໃດກໍຮັກ ຜູ້ໃດກໍຫວງແຫນ. ແມ່ນແລ້ວເນາະ. ເປັນອະໄວຍະວະທີ່ຖ້າຂາດໄປແລ້ວນີ້ ເຮົາກໍຄ້າຍໆວ່າຢູ່ໃນໂລກມືດ ກໍຜູ້ໃດກໍບໍ່ຢາກເປັນຄົນທີ່ຢູ່ໃນໂລກມືດ. ແຕ່ກໍຢ່າງທີ່ບອກ ຖ້າມີອາການ ເຂົາເອີ້ນວ່າວຸ້ນໃນຕາເສື່ອມ. ເຈົ້າ. ເນາະ ເພາະວຸ້ນໃນຕາເສື່ອມກໍຊິມີອາການຈັ່ງຊັ້ນເນາະ. ເພາະນັ້ນກໍຄືໄປຮັກສາກັບຫຼາຍໆໂຮງໝໍ ກໍໄປຈົນປະເທດເພື່ອນບ້ານ ກໍໄດ້ແຕ່ຢາມາຢອດ. ເຈົ້າ. ເນາະ ນັ້ນກໍຄືຢ່າລືມວ່າ ເທັກໂນໂລຢີຊຸມື້ນີ້ ໃນການດູແລສຸຂະພາບມັນໄປໄກເນາະ ມັນໄປໄກ ມັນບໍ່ເປັນເລື່ອງໃໝ່ເນາະ. ເຈົ້າ. ສຳລັບຜະລິດຕະພັນດູແລດວງຕາເນາະ ສຳລັບຜະລິດຕະພັນໂຕເມຕາເຊັນແທັກນີ້ ກໍຮັບໃຊ້ຄົນຜູ້ຊົມໃຊ້ນີ້ມາຫຼາຍຄັກ ບໍ່ແມ່ນວ່າຄົນສອງຄົນບໍ່ແມ່ນ. ເຈົ້າ. ເນາະ ຫຼາຍໆທ່ານຫຼາຍໆຄົນກໍມີດວງຕາທີ່ກັບມາຫຼຽວເຫັນ ກັບມາຫຼຽວເຫັນຈາກທີ່ເປັນ ເຂົາເອີ້ນວ່າເປັນຕາບອດສີ. ເຈົ້າ. ເປັນຂາວດຳໄປຈັ່ງຊີ້ເນາະ ຫຼຽວໄປໃສກໍເປັນສີຂາວດຳ ບໍ່ມີສີແດງ ສີສົ້ມ ສີຟ້າ ສີຫຍັງບໍ່ມີຈັ່ງຊີ້ ກິນກໍດີຂຶ້ນ ຂະໜາດນັ້ນກໍຍັງດີຂຶ້ນ ເນາະ. ເພາະສະນັ້ນກໍຄືວ່າແຄ່ວຸ້ນໃນຕາເສື່ອມນີ້ ເພິ່ນກໍກິນໄປບໍ່ດົນ ມັນກໍເຫັນຜົນ. ເຈົ້າ. ເພາະສະນັ້ນກໍຄືວ່າມັນບໍ່ແມ່ນເງິນທີ່ແບບວ່າຫຼວງຫຼາຍນະ. ແມ່ນແລ້ວ. ໃນການກິນຜະລິດຕະພັນເມຕາເຊັນແທັກ ເພິ່ນກໍກິນໄປແຄ່ສາມກັບ. ເຈົ້າ. ກໍເປັນເງິນຢູ່ບໍ່ເທົ່າໃດເນາະ ເນາະ ມັນດີກວ່າ ເພາະວ່າເພິ່ນໄປຫາໝໍແຕ່ລະເທື່ອ ໄປໂຮງໝໍແຕ່ລະເທື່ອນີ້ ຄືວ່າໜຶ່ງກໍ ມີລົດກໍຕ້ອງເຕີມນ້ຳມັນໄປ. ແມ່ນແລ້ວ. ກໍຕ້ອງຂັບໄປ ຂັບໄປກໍບໍ່ໄດ້ໄປຜູ້ດຽວ ຄ່າໃຊ້ຈ່າຍມັນກໍຫຼາຍ ຂັບໄປບໍ່ໄດ້ໄປຜູ້ດຽວ ກໍຕ້ອງເອົາປາກເອົາທ້ອງໄປນຳ. ແມ່ນແລ້ວ. ກໍຕ້ອງກິນ ກໍຕ້ອງຢູ່ ກັບໄປແລ້ວກໍຕ້ອງກັບ ຄ່າໃຊ້ຈ່າຍມັນກໍຂຶ້ນມາຫຼາຍ. ແມ່ນແລ້ວ. ເພາະສະນັ້ນຄືວ່າແຕ່ລະເທື່ອໄປທ່ຽວໄປຫາໝໍ ກໍຄືວ່າຄ່າໃຊ້ຈ່າຍມັນຫຼາຍ. ເຈົ້າ. ແຕ່ວ່າຜົນສຸດທ້າຍແລ້ວກັບຜະລິດຕະພັນເມຕາເຊັນແທັກຕອບໂຈດໃຫ້ເພິ່ນ ຕອນນີ້ເພິ່ນກະອາການທີ່ບອກກໍຄືດີຂຶ້ນຫຼາຍເນາະ ເນາະ. ແລ້ວກະຖາມວ່າຜະລິດຕະພັນເມຕາເຊັນແທັກໄປເຮັດຫຍັງ? ເອົາງ່າຍໆວ່າເພິ່ນໄປເຕີມວິຕາມິນໃຫ້ວຸ້ນໃນຕາຂອງລາວນີ້. ເຈົ້າ. ໄປເຕີມເຕັມວິຕາມິນ. ບາດນີ້ຊິບອກໃຫ້ ມີອີ່ພໍ່ອີ່ແມ່ລາງຄົນເພິ່ນວ່າ ໂອ້ຍ ຕາອີ່ພໍ່ເຫັນຮຸ່ງລະ ຫຼຽວເຫັນລະ. ເຈົ້າ. ອີ່ພໍ່ຊິເຊົາກິນໄດ້ບໍ່ ວ່າຊັ້ນເພິ່ນວ່າ. ໄດ້ຢູ່ອີ່ພໍ່ ແຕ່ວ່າເຈົ້າຢ່າໄປຢຸດດົນເນາະ ຈັກ 2-3 ເດືອນເດີ ມັນກະຊິກັບລົງມາຄືເກົ່າ. ເພາະວ່າຢ່າລືມເດ້ ຄືວ່າເຮົາໃຊ້ງານໃຊ້ວຽກມັນມາດົນແລ້ວນີ້. ແມ່ນແລ້ວ. ມັນເສື່ອມໄປແລ້ວ ເນາະ. ເຮົາຊິກິນຜະລິດຕະພັນໃຫ້ມັນງອກອອກມາໃໝ່ເປັນໄປບໍ່ໄດ້ ນອກຈາກວ່າເຮົາຊິເຕີມວິຕາມິນໃສ່ໃຫ້ມັນ. ແມ່ນ. ໃຫ້ມັນກັບມາໃຊ້ວຽກໄດ້ຄືເກົ່າ ແຕ່ວ່າໃຫ້ມັນງອກຂຶ້ນມາຄືເກົ່ານີ້ເປັນໄປບໍ່ໄດ້. ເຈົ້າ. ເພາະສະນັ້ນ ຖາມວ່າຢຸດໄດ້ບໍ່? ຢຸດໄດ້ ແຕ່ວ່າ 2-3 ເດືອນກະສາຍຕາມັນກະຊິລົງມາຄືເກົ່າ. ແມ່ນແລ້ວ ເພາະວ່າສະນັ້ນເຮົາຕ້ອງໄດ້ກິນເພື່ອໄປບຳລຸງ. ເຈົ້າ. ເພາະສະນັ້ນກະຄືວ່າ ຖ້າເກີດວ່າເຮົາກິນລະດີແລ້ວ ເຮົາກໍບໍ່ຕ້ອງກິນຫຼາຍເນາະ ອາດຊິກິນເດືອນເວັ້ນເດືອນກໍໄດ້. ເຈົ້າ. ບໍ່ຕ້ອງກິນທຸກເດືອນຈັ່ງຊີ້ຫັ້ນນາ. ກະຢາກຊິຝາກໄວ້ສຳລັບທ່ານທີ່ມີບັນຫາກ່ຽວກັບລະບົບສາຍຕາ. ເຈົ້າ. ລະບົບສະໝອງ ລະບົບປະສາດ ແລ້ວກະໄດ້ສານຕ້ານອະນຸມູນອິດສະຫຼະໄປນຳ ເນາະ. ນີ້ຄືເປັນຜະລິດຕະພັນກ່ອງນີ້ລະ ກ່ອງສີຂາວຕາສີແດງເນາະ. ຊື້ກ່ອງດຽວໄດ້ສັບພະຄຸນໄປສີ່ຢ່າງ ເນາະ. ໜຶ່ງຄືບຳລຸງສາຍຕາ. ເຈົ້າ. ສອງ ບຳລຸງສະໝອງ, ສາມ ບຳລຸງລະບົບປະສາດເນາະ ສາຍຕາ ສະໝອງ ລະບົບປະສາດ, ສີ່ ກໍຄືຕ້ານອະນຸມູນອິດສະຫຼະ. ແມ່ນ. ເປັນຫຍັງຄືວ່າຕ້ານອະນຸມູນອິດສະຫຼະ? ເພາະວ່າທຸກມື້ນີ້ພະຍາດຮ້າຍມັນກໍເປັນຈັ່ງຊີ້ລະ ອະນຸມູນອິດສະຫຼະມັນຫຼາຍ. ເຈົ້າ. ເນາະ. ເພາະສະນັ້ນກໍຄືວ່າເຮັດໃຫ້ພູມຄຸ້ມກັນຂອງເຮົາແຂງແຮງ ກໍຊ່ອຍຕ້ານອະນຸມູນອິດສະຫຼະ ນັ້ນລະ ຊ່ອຍປ້ອງກັນຮ່າງກາຍໃຫ້ຫ່າງໄກກັບພະຍາດຮ້າຍ. ແມ່ນແລ້ວ. ເວົ້າງ່າຍໆ ກິນມື້ລະເມັດກ່ອນນອນ ກໍບໍ່ເປັນຫຼາຍ. ຖ້າເປັນຫຼາຍກໍເຊົ້າເມັດແລງເມັດເນາະ. ຖ້າເປັນຫຼາຍມາອີກກໍເຊົ້າສອງແລງສອງ ເນາະ. ຖ້າຟ້າວກວ່າຫັ້ນ ຕາຊິບອດແລ້ວ ບໍ່ເຫັນຮຸ່ງແລ້ວອີ່ພໍ່ນີ້ ໂທເຂົ້າມາໂອ້ມາລົມກັນ ເຊົ້າສອງ ສວຍສອງ ແລງສອງກໍໄດ້. ເຈົ້າ. ນີ້ຄືຜະລິດຕະພັນເມຕາເຊັນແທັກ ທີ່ເອົາມາຝາກມາຕ້ອນທ່ານຜູ້ຊົມທັງຫຼາຍ ທີ່ສາຍຕາກຳລັງມືດມົວ ກຳລັງມີບັນຫາກັບສາຍຕາ. ເຈົ້າ. ເນາະ. ເພາະສະນັ້ນຝາກໄວ້ ກັບໜຶ່ງກໍບໍ່ແພງເນາະ ແຕ່ວ່າຢາກຮູ້ລາຄາເທົ່າໃດ ມີໂປຣໂມຊັນຈັ່ງໃດ ຈັ່ງໂທເຂົ້າມາໂອ້ມາລົມກັນເຈົ້າ. ເນາະ ກໍຢາກຈະຝາກກັນໄວ້ສຳລັບທ່ານໃດທີ່ວ່າມີອາການດັ່ງທີ່ວ່າພວກເຮົາໄດ້ໂອ້ລົມກັນໄປມື້ນີ້. ເຈົ້າ. ກໍຖືວ່າໃຫ້ຮີບຮ້ອນໃຈໄປກວດພົບແພດພົບໝໍ. ເຈົ້າ. ຫຼືວ່າທ່ານໃດທີ່ວ່າ ຂ້ອຍໃຈຮ້ອນລະ ຂ້ອຍໝັ້ນໃຈວ່າຂ້ອຍມີອາການແບບນີ້ ຂ້ອຍຕ້ອງເປັນ ກໍສາມາດຕິດຕໍ່ສອບຖາມໄດ້ກັບທີມງານຂອງເຮົາເນາະ ກັບໝາຍເລກທີ່ວ່າໂຊຂຶ້ນຕາມໜ້າຈໍໃນປັດຈຸບັນນີ້ວ່າ ຜະລິດຕະພັນເມຕາເຊັນແທັກຂອງເຮົາຊ່ອຍທ່ານໄດ້ຫຼາຍຢ່າງກັນເລີຍ. ເຈົ້າ. ເນາະ ກໍຝາກກັນໄປຕື່ມສຳລັບຜະລິດຕະພັນເມຕາເຊັນແທັກ. ແຕ່ວ່າມື້ນີ້ເຮົາມີກໍລະນີເຄສສຳພາດຂອງຜູ້ປ່ວຍທີ່ເພິ່ນປ່ວຍເປັນພະຍາດໂຕນີ້ແຫຼະເນາະທ່ານຜູ້ຊົມ. ເຈົ້າ. ແລ້ວກໍມີອາການທີ່ວ່າຮ້າຍແຮງ ຮ້າຍແຮງ ກໍຄືມີແບບຟ້າເຫຼື້ອມຟ້າແມບແບບນີ້ເນາະ. ເຈົ້າ. ດັ່ງທີ່ວ່າອາການທີ່ພວກເຮົາໄດ້ນຳສະເໜີໄປເນາະ. ສ່ວນວ່າຂໍ້ມູນຈະເປັນແບບໃດນັ້ນ ໄປຕິດຕາມຮັບຊົມກັນເລີຍທ່ານຜູ້ຊົມ. ຂ້າພະເຈົ້າຊື່ແມ່ສົມໝາຍ ຢູ່ບ້ານອາມອນ ເມືອງໄຊເສດຖາ ເປັນວຸ້ນຕາເສື່ອມ ໄປກວດແລ້ວເພິ່ນວ່າຕາອອກແສງ ວຸ້ນຕາເສື່ອມ ໄປກິນເມຕາເຊັນແທັກ ທຳອິດກິນໄປ 10 ເມັດ ແລ້ວກໍອ້າວໄຄຂຶ້ນ ແມ່ເລີຍສັ່ງຊື້ມາກິນອີກສອງກັບ ແລະດຽວນີ້ລະແມ່ລະຫາຍຂາດແລ້ວ ວຸ້ນຕາເສື່ອມແບບຕາອອກແສງຫັ້ນບໍ່ເປັນແລ້ວ ແມ່ກໍດີໃຈ ດີແທ້ດີວ່າແລ້ວ ຕາແມ່ນະ. ກໍຊື່ບຸນກອງ ສອງພີຄຳ ບ້ານໜອງດາ ເມືອງສີໂຄດ ອາຍຸ 54 ປີ ເປັນເບົາຫວານມານີ້ກະ 11 ປີແລ້ວ. ຕົກມາປີນີ້ເສັ້ນເລືອດຝອຍໃນຕາແຕກ ໄປໂຮງໝໍທົ່ງໂປ່ງ ເພິ່ນກະວ່າຕາບອດເບື້ອງໜຶ່ງ ເພິ່ນກະຫ້າມບໍ່ໃຫ້ຍົກໜັກ ເຈົ້າ ເກີນ 2 ກິໂລ. ເຈົ້າ. ແຕ່ວ່າພໍ່ກະເປັນພໍ່ຄ້າເນາະ ຫຼີກລ່ຽງບໍ່ໄດ້ ຕ້ອງໄດ້ຍົກເນາະ ຍົກກ້ວຍ ຍົກປີ ຍົກຕອງນີ້ແຫຼະ. ໃນເມື່ອວ່າໄປຝືນເຮັດ ມັນກະເລີຍແຕກເບິດທັງສອງເບື້ອງ. ຫຼັງຈາກມັນແຕກແລ້ວມັນກະບອດເລີຍ ບໍ່ເຫັນຮຸ່ງ ມືດຕຶບ. ຟັງວິທະຍຸ ເຈົ້າ ເພິ່ນຂ່າວວ່າເມຕາວັນ ເມຕາເຊັນແທັກດີ ເຈົ້າ ກະເລີຍວ່າແມ່ມັນໄປຊື້ມາກິນເບິ່ງ. ເຈົ້າ ຊື້ມາກິນຊຸດທີໜຶ່ງ ໄດ້ປະມານ 7 ມື້ ຄວັນທີ່ວ່າມັນຢູ່ໃນຕາຫັ້ນນະອອກ. ມັນກໍເລີ່ມຄ່ອຍຫາຍໆ ຫາຍໄປ ແລ້ວມາກິນເບິດ 15 ມື້ ແລ້ວກໍໄປຊື້ມາຕໍ່ອີກຊຸດໜຶ່ງ ມາກໍຕາກໍເລີ່ມແຈ້ງຂຶ້ນ ເຈົ້າ ແຈ້ງຂຶ້ນ ແລ້ວຊຸດທີສາມແຈ້ງມາເລີຍ ສາມຊຸດຕາແຈ້ງເລີຍ ແລ້ວກໍບໍ່ໄດ້ກິນຕໍ່ອີກ ແຈ້ງກວ່າເກົ່າ. ດີໃຈຫຼາຍທີ່ໄດ້ ເຈົ້າ ພົບຢາທີ່ດີ. ແຕ່ວ່າຜູ້ໃດເປັນກໍໃຫ້ໄປຊື້ມາກິນ. ເຮົາເປັນເສົາຫຼັກຄອບຄົວເຮົາເນາະ ເພື່ອທຳມາຫາກິນ ລ້ຽງລູກລ້ຽງເມຍ ຂາດເຮົາກໍບໍ່ໄດ້. ຖ້າວ່າຕາເຮົາບໍ່ເຫັນຮຸ່ງແລ້ວ ເຮົາກໍຍັງຊິເປັນພາລະໃຫ້ຄອບຄົວອີກ. ຜູ້ໃດທີ່ເກີດເປັນເຫດການແບບນີ້ເນາະ ກໍຢາກໃຫ້ໄປຊື້ມາກິນເມຕາວັນ ເມຕາແຊນແທັກນີ້ ດີອີ່ຫຼີ ຮັບປະກັນເລີຍວ່າດີ. ເຈົ້າ. ບໍ່ເກີນສາມຊຸດ ເມຕາວັນ ເມຕາແຊນແທັກນີ້ດີອີ່ຫຼີ. ແມ່ຊື່ແມ່ຕູ້ໄມ້ຕ່ຳ ພິມມະວົງ ອາຍຸ 70 ປີແລ້ວ ຢູ່ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ. ເວົ້າເລື່ອງພະຍາດ ແມ່ກໍຫຼາຍພະຍາດໃດ໋ ເປັນ ເຈົ້າ ຕັງສົ້ງແດ່ ຫົວໃຈແດ່ ແລ້ວກະຕາເປັນຕໍຫີນ ແລ້ວບາງເທື່ອມັນກະຄັນ ຄັນຕາຫັ້ນ ທັງສອງເບື້ອງ ທັງສອງເບື້ອງເລີຍ. ແລ້ວແມ່ກໍໄປປາດ ແລ້ວມັນກໍບໍ່ດີຂຶ້ນ ແລ້ວມັນມືດເລີຍຊ້ຳ. ບັດນີ້ແມ່ກໍມາເບິ່ງໂທລະທັດ ເຫັນໝວດລູກນີ້ແຫຼະໂຄສະນາເນາະ. ເຈົ້າ. ປ້າ ມັນເລີຍຄືວ່າຖືກກັບພະຍາດກູແທ້ ແມ່ກໍເລີຍລອງໂທກັບເບີໂທຫັ້ນແຫຼະ. ເຈົ້າ. ທຳອິດຫັ້ນແມ່ຊື້ສາມກັບມາກິນ ກໍຄືວ່າເອົາໄຄໆ ແນວເຮົາເປັນໂດນເປັນຫຼາຍເນາະ ແປວ່າກິນໝົດສອງກັບຫັ້ນ ກໍຮູ້ສຶກວ່າໄຄ ໄຄຂຶ້ນ ຄັນມັນກໍບໍ່ຄັນເນາະ. ເຈົ້າ. ຕອນບໍ່ທັນໄດ້ກິນຫັ້ນ ເຕີມໂທລະສັບ ເຕີມເງິນກໍບໍ່ໄດ້ ເພາະວ່າມັນຈຳແນກບໍ່ໄດ້ ເລກ 3 ກັບເລກ 8 ເລກ 5 ກັບເລກ 6 ເຮົາມັນມົວເດ້ ມັນຄືວ່າຈອດກັນເນາະ ຈັກເລກໃດເປັນເລກໃດ. ບັດນີ້ແມ່ມາກິນໝົດອັນນີ້ແລ້ວ ແມ່ມາເຕີມໄດ້ ເຫັນດີ ອັນໂຕເລກ 3 ເລກ 8 ກັບເລກ 5 ເລກ 6 ຫັ້ນລະແມ່ນເຮົາຂູດອອກມາກໍເຫັນຈະໆໂລດວ່າ ເຈົ້າ ເລກໃດເປັນເລກໃດຫັ້ນນະ. ກໍຢາກໃຫ້ອັນບັນດາພໍ່ແມ່ປະຊາຊົນຮູ້ເນາະ ສຳລັບຕົວເອງກິນຫັ້ນລະຮູ້ສຶກວ່າດີແທ້ ຄັນຖ້າວ່າແມ່ນຜູ້ໃດເປັນຫັ້ນນະ. ເຈົ້າ. ກະຢ່າລືມ ເຖິງວ່າແພງກະຢ່າ ແຕ່ວ່າຊີວິດຂອງເຮົາມັນກະແພງກ່ອນຢາກັບໜຶ່ງຫັ້ນເນາະ. ເຈົ້າ. ຊື້ມາກິນລອງເບິ່ງ ພໍຕໍ່ອາຍຸເຮົາໄປ.